ເຮັດໃຫ້ເຮົາຊວນ ແລ້ວກໍປຸກເລົ້າຫັ້ນນະ ນະ ຈົ່ງທຳໄວ້ໃນໃຈໃຫ້ດີໆ ທຳໄວ້ໃນໃຈໃຫ້ດີໆ ເຊິ່ງອານາປານະສະຕິ ສະມາທິນີ້ແລ ແລະກະຕອກຢ້ຳອີກວ່າ ຈະເລີນໃຫ້ມາກ ທຳໃຫ້ມາກ. ເປັນຫຍັງມັນຈຶ່ງບໍ່ຄ່ອຍເປັນ? ເພາະວ່າເຮົາຈະເລີນບໍ່ມາກ ທຳບໍ່ມາກຫັ້ນນະ. ມາກໃນທີ່ສ່ຳໃດຈັ່ງພຽງພໍ ຈັ່ງຖືວ່າມາກ ໃນການມີສະຕິຢູ່ໃນລົມຫາຍໃຈເຂົ້າອອກ. ຈະເລີນໃຫ້ມາກໃນທີ່ນີ້ຄື ທຸກລົມຫາຍໃຈເຂົ້າອອກນະ ໃຫ້ມີສະຕິຮູ້ຢູ່ຫັ້ນນະ ຫັ້ນນະ. ແຕ່ວ່າເຮົາມັນຈະເລີນບໍ່ມາກ ທຳບໍ່ມາກຫັ້ນນະ ທັງໆທີ່ລົມຫາຍໃຈນີ້ ມັນມີຢູ່ຕະຫຼອດກັບເຮົາຫັ້ນນະ. ບໍ່ວ່າເຮົາຊິເດີນ ເຮົາຊິນັ່ງ ເຮົາຊິນອນ ເຮົາຊິເຮັດຫຍັງ ມັນກໍຫາຍໃຈຢູ່ຕະຫຼອດຫັ້ນເດ້. ພະເຈົ້າຈຶ່ງວ່າກຳມະຖານອັນນີ້ນະ ເປັນເອກ ເປັນພະເອກເລີຍແຫຼະ ເລື່ອງໃນບັນດາກຳມະຖານທັງຫຼາຍ. ເຮົາຊິເຮັດກຳມະຖານຢ່າງອື່ນ ມັນຍັງຊິຍາກຢູ່. ຍາກແນວໃດ? ບາງເທື່ອກໍຂີ້ຄ້ານ. ຢ່າງເຊັ່ນເຮົາຊິຈະເລີນກາຍະຄະຕາສະຕິນະ ຄືແບບວ່າຈະເລີນອິລິຍາບົດບັບພະຫັ້ນນະ ຄືເບິ່ງການເຄື່ອນໄຫວນະ ສົມມຸດຊິຕີງ ຊິຍົກ ຊິຢຽດ ຊິຫຍັງ ໃຫ້ມີສະຕິຢູ່ຫັ້ນນະ ຈັ່ງຊີ້ນະ. ໂອ້ ຍາກເດ້ ໂອ້ ຂີ້ຄ້ານເຮັດ ລາງເທື່ອກໍໄດ້ເນາະ. ລາງເທື່ອເອົາໄປຍ່າງຈົງກົມ ຂີ້ຄ້ານ ລາງເທື່ອ ໂອ້ ຂີ້ຄ້ານ ນັ່ງດີກວ່າ ນອນດີກວ່າແນ່. ມັນຂີ້ຄ້ານກຳມະຖານຢ່າງອື່ນຫັ້ນນະ ມັນເຮັດໄດ້ເປັນບາງຄັ້ງບາງຄາວ. ແຕ່ວ່າລົມຫາຍໃຈມັນບໍ່ໄດ້ຂີ້ຄ້ານເດ້. ໃຜແນ່ຂີ້ຄ້ານຫາຍໃຈ? ໂອ້ຍ ຂີ້ຄ້ານຫາຍໃຈເດ້ ມື້ນີ້ຊິພັກຜ່ອນບໍ່ຫາຍໃຈ ມີຊິບໍ່? ມັນເຈົ້າຊິຄ້ານຫຼືຊິດຸມ ມັນກໍຄັນຂອງມັນຢູ່ຫັ້ນແຫຼະ ຫາຍໃຈຫັ້ນນະ. ມັນຕິດຢູ່ຫັ້ນແຫຼະ ເຈົ້າເຮັດວຽກເມື່ອຍ ມັນກໍເມື່ອຍນຳເຈົ້າແຫຼະ ງາບ ງາບ ບາດນີ້ ເວລາເຈົ້າຈະຄາຍລົມຫາຍໃຈ ກໍຈະຄາຍນຳຄືກັນອີກບາດນີ້. ເພິ່ນຊິວ່າ ມັນເປັນທີ່ຕັ້ງແຫ່ງຄວາມປ່ອຍວາງພ້ອມໃນລົມຫາຍໃຈນະ. ມັນປ່ອຍໄດ້ ລາງເທື່ອມັນເມື່ອຍ ນັ້ນແຫຼະຄືມັນປ່ອຍວາງ ມັນເຄຍຂອງມັນຢູ່ ແຕ່ເຮົາພັດບໍ່ມີສະຕິຢູ່ນີ້ແຫຼະ. ສະຕິເອົາໄປໄວ້ຢ່າງອື່ນ ດຽວມັນເຮັດແນວອື່ນໄປເລີຍ ບໍ່ໄດ້ສົນເລີຍນະ. ເອົາແມ້ ຄັນເຮົາຢູ່ໃນລົມຫາຍໃຈຕະຫຼອດ ບໍ່ໂກດ ບໍ່ຢາກຮ້າຍ ແລ້ວກໍບໍ່ເມື່ອຍເດ້. ເຮັດຫຍັງໄປກໍຊ່າງ ເຮົາກໍຊິບໍ່ເມື່ອຍ ມັນຊິຢູ່ຂອງມັນຢູ່ຫັ້ນແຫຼະ. ເມື່ອຍມັນກໍຢູ່ໄດ້ຂອງມັນນະ ເພາະວ່າມັນເຄຍຢູ່ຕະຫຼອດເດ້ ລົມຫາຍໃຈນະ. ນັ້ນ ເຮົາເຮັດກຳມະຖານຢ່າງອື່ນນີ້ ຍັງຊິໄດ້ປ່ຽນ ເພາະມັນຊິພັດທະນາ ພັດທະນາຂຶ້ນໄປ ມັນຕ້ອງປ່ຽນເດ້. ຄືເຮົາຊິໄປວຽງຈັນ ກຳມະຖານຢ່າງອື່ນນະ ຂີ່ລົດໄປນີ້ ລົງຫຼັກ 3 ນີ້ກໍໄດ້ ກໍໄປເຂົ້າ ຫຼືວ່າຂີ່ລົດຕໍ່ໄປສະຫວັນ ຂີ່ລົດສະຫວັນຕໍ່ໄປກໍໄດ້ ຈັ່ງຊີ້ນະ. ເທື່ອກໍຂີ່ໄປຫຼັກ 3 ມັນກໍຕໍ່ໄປເຊໂນ ໄປລັດຢູ່ຫັ້ນ ມັນຕໍ່ເປັນທອດເປັນທອດໄປ ກຳມະຖານຢ່າງອື່ນຫັ້ນນະ. ແຕ່ວ່າເບິ່ງລົມຫາຍໃຈ ບໍ່ໄດ້ປ່ຽນເລີຍ ຕະຫຼອດການເລີຍ ວ່າຊັ້ນຕໍ່ໄປ. ກໍຄ້າຍໆວ່າ ເອົ້າ ເຮົາຊິຂຶ້ນລັດລົດປາກເຊນີ້ ມັນຊິຮອດວຽງຈັນກັກເລີຍ ບໍ່ຕ້ອງຕໍ່ໃສອີກຫັ້ນນະ ຈັ່ງຊີ້ນະ. ນີ້ ເພິ່ນຈຶ່ງວ່າເປັນທຳອັນເອກ ເປັນເອກເລີຍ ເປັນພະເອກເລີຍ ວ່າຊັ້ນຕໍ່ໄປ. ຄືນັບແຕ່ພີ້ແຫຼະ ເຮົາເຮັດສະມະຖະ ເບິ່ງລົມໄປ ຈັ່ງຊີ້ນະ ໃນລົມຫາຍໃຈນີ້ແຫຼະ. ວິປັດສະນາກໍເບິ່ງລົມຄືເກົ່າ ແຕ່ວ່າໂຕວິປັດສະນາຫັ້ນເບິ່ງລົມ ແຕ່ກະເພິ່ນເອີ້ນວ່າໃຫ້ມີສະຕິຢູ່ທຸກອິລິຍາບົດ ຫຼືວ່າມະຫາສະຕິປັດຖານນະ. ນີ້ຄືເປັນວິປັດສະນາລ້ວນໂຕນີ້ນະ ບໍ່ເປັນສະມະຖະ. ມະຫາສະຕິປັດຖານນີ້ບໍ່ເປັນສະມະຖະ ເພາະໝໍນີ້ບໍ່ໄດ້ເວົ້າເລື່ອງຄວາມສະຫງົບ ເຮົາຊິຢືນ ຊິເດີນ ຊິນັ່ງ ຊິນອນ ມີສະຕິຮູ້ເມື່ອຢູ່ ຮູ້ເມື່ອຄີງນີ້ຄືກາຍໂລດແຫຼະ ຮູ້ເມື່ອຄີງ ເຮັດຫຍັງກໍຮູ້ເມື່ອຄີງ ເພິ່ນເອີ້ນວ່າກາຍານຸປັດສະນາ ເພິ່ນວ່າ ຮູ້ເມື່ອຄີງ ຮູ້ເມື່ອຄວາມກໍເວທະນານຸປັດສະນາ ຄວາມຮູ້ສຶກນະ ໂອ້ ເມື່ອຍເດ້ ໂອ້ຍ ສຸກ ໂອ້ຍ ທຸກ ໂອ້ຍ ບໍ່ສຸກ ບໍ່ທຸກ ຮູ້ເມື່ອຄວາມຮູ້ສຶກນີ້ ເພິ່ນເອີ້ນເວທະນາ ເວທະ ແປວ່າສະເຫວີຍ ຈິດນຳໄປສະເຫວີຍອາລົມຫັ້ນນະ ນັ້ນນະ ຄືຮູ້ເມື່ອ ແຕ່ເຮົາພັດ ມັນເຮັດບໍ່ຖືກຫັ້ນນະ ຢ່າງເຊັ່ນ ໂອ້ ເມື່ອຍເດ້ ອາລົມບໍ່ດີແນ່ ໄປນຳມັນ ໂອ້ ມື້ນີ້ກູຫງຸດຫງິດເວີຍ ກູເຊັງເວີຍ ເພິ່ນຜູ້ໃດເປັນຜູ້ເຊັງ ເຫັນບໍ່? ມັນເຮັດບໍ່ຖືກອັນນັ້ນນະ ເປັນບ້າ ເຮັດບໍ່ຖືກກໍເປັນບ້າເລີຍ ເປັນບ້າຕາມອາລົມຫັ້ນແຫຼະ. ປົກກະຕິໃຫ້ຮູ້ຢູ່ຊື່ໆ ຮູ້ຊື່ໆ ແລ້ວກໍຈົບ. ເວລາອັນທຸກເກີດຂຶ້ນ ໂອ້ ຮູ້ວ່າທຸກ ອາລົມນີ້ເປັນທຸກ ອາລົມຕົວນີ້ເປັນສຸກ ຮູ້ວ່າສຸກ ນັ້ນແຫຼະຄືວິປັດສະນາ ວິ ແປວ່າແຈ້ງ ອັດສະນາ ແປເຫັນ ຮູ້ເຫັນຕາມເປັນຈິງ ຕາມມັນເປັນຫັ້ນແຫຼະ ບໍ່ແມ່ນເຮົາເປັນ. ອັນນີ້ເປັນຫຍັງກໍແມ່ນເພິ່ນແລ່ນເຂົ້າໄປເປັນເອງເບິດເລີຍ. ສຸກກໍເພິ່ນເອົາໄປເປັນສຸກ ໜ້າບານເປັນກະດົງເລີຍ. ເວລາທຸກກໍເພິ່ນເອົາເປັນຜູ້ທຸກບາດນີ້ນະ ເຊິ່ງມັນເຮັດບໍ່ຖືກ. ອັນນີ້ຄືເວທະນາເນາະ ເວທະແປວ່າສະເຫວີຍ ຈິດນຳໄປສະເຫວີຍອາລົມ. ອາລົມຫຍັງແຫຼະ? ອາລົມທີ່ມັນມາກະທົບຫັ້ນນະ ສິ່ງທີ່ມາກະທົບ ເພິ່ນເອີ້ນວ່າອາລົມ ມາກະທົບທາງຕາ ທາງຫູ ທາງດັງ ທາງລີ້ນ ທາງກາຍ ຖືວ່າໃຈ. ລາງເທື່ອມັນກໍບໍ່ໄດ້ມີແນວມາກະທົບ ແຕ່ມັນກໍມາຈາກເວທະນາຄືກັນ. ກໍປຸງແຕ່ງ ມັນເມື່ອຍຫັ້ນເດ້ ກໍປຸງແຕ່ງໄປ. ລາງເທື່ອມັນເກີດປີຕິ ມັນກໍປຸງແຕ່ງໄປ ບໍ່ວ່າຊິດີຫຼືຊົ່ວ ເພິ່ນປຸງແຕ່ງໄປເບິດເລີຍ. ສະຕິມັນບໍ່ມີຢູ່ເດ້. ລາງເທື່ອມັນກໍມາຈາກວິຕົກ ຄວາມຄິດ ບໍ່ມີຫຍັງມາກະທົບ ເຮົາຄິດເອົາເອງບາດນີ້ ເຫັນບໍ່? ຄິດ ລາງເທື່ອກໍມາຈາກສັນຍາ ຄວາມຈຳໃນອະດີດ ມັນກໍລອຍເຂົ້າມາກັບ ກໍທຸກອີກ ປຸງແຕ່ງໄປ ມັນເປັນຊັ້ນ. ປຸງແຕ່ງແນວດີກໍສຸກ ປຸງແຕ່ງແນວບໍ່ດີກໍທຸກ. ຈິງໆແລ້ວແນວດີແນວບໍ່ດີກໍສຸດທ້າຍກໍເກີດເວທະນາຄືເກົ່າຫັ້ນເດ້. ປົກກະຕິຮູ້ຊື່ໆນະ ເພິ່ນເອີ້ນວ່າຮູ້ເມື່ອຄວາມ ຄືເວທະນານຸປັດສະນາ. ຮູ້ເມື່ອໃຈ ຈິດຕະນຸປັດສະນາ. ໃຈຄືມັນຄິດນະ ຈິດມັນຄິດຈັກອອກ ຄິດຈັກແຫຼງນີ້ ຮູ້ ເຮົາວ່າ ໂອ້ ຄິດ ຈົບ ແຄ່ຄິດຫັ້ນ ບໍ່ໄດ້ວ່າເຮົາຄິດ ໄປນຳມັນຈັ່ນໆ ບັດນີ້ ໂອ້ ເປັນບ້າເທົ່ານັ້ນແຫຼະ ຄິດ ເຮັດໄປເຮັດມາກໍເປັນບ້າຫັ້ນແຫຼະ ຕິດສະພາວະເກີດວິປະລາດໄປຫັ້ນແຫຼະ ລາຍໝາກໄມ້ໄປ ມັນບໍ່ໄດ້ຈົບເດ້ ຄິດນີ້ກໍໄປຫັ້ນ ຄິດຫັ້ນກໍໄປ ໄປເຕັ້ນໄປເຕັ້ນມາຢູ່ ແນວຄິດຄືລີງນີ້. ຕໍ່ມາອີກ ຮູ້ເມື່ອຮູ້ ອັນນີ້ທຳມານຸປັດສະນາ ຮູ້ອີ່ຫຍັງລະ ພວກນິວອນຕ່າງໆທີ່ມັນເກີດຂຶ້ນ ຮູ້ ຮູ້ມັນຢູ່ ເຂົ້າໃຈບໍ່? ບໍ່ວ່າຊິເປັນໄອ້ກາມະສັນທະ ຄວາມໄອ້ຮູ້ສຶກໃນຄວາມໃຄ່ຢາກໃນອາລົມຫຍັງຕ່າງໆຫັ້ນນະ ຮູບ ສຽງ ກິ່ນ ລົດ ໂຜດຖຳພະ ທຳມາລົມ ຮູ້ຊື່ໆ. ລາງເທື່ອກະຄວາມຟຸ້ງຂອງຈິດ ຄວາມຟຸ້ງຊ່ານ ເພິ່ນເອີ້ນວ່າອຸດທັດຈະ ຄວາມຟຸ້ງ ກະຮູ້ວ່າ ເອີ ມັນຟຸ້ງນະ. ພະຍາບາດ ຮູ້ຈິດມັນພະຍາບາດ ເອີ ມັນພະຍາບາດ. ຢ່າເຂົ້າໄປເປັນມັນ ຢ່າເຂົ້າເປັນເຈົ້າຂອງມັນຫັ້ນນະ. ລາງເທື່ອກະມັນງ່ວງ ເອີ ມັນງ່ວງເວີຍ ງ່ວງ ຊອມເບິ່ງ ຈອບເບິ່ງ ຢຸດຈຶກເລີຍ. ອັນນີ້ເຮົາເບິ່ງບໍ່ເປັນເນາະ ບໍ່ໄດ້ສົນແລ້ວ ແລ້ວແຕ່ມຶງຊິໄປ ຫົວສັກປັກກຸນແລ້ວ ເຫງົານອນຕອນເຫງົາງອກໆແລ້ວບາດນີ້ ມັນບໍ່ມີສະຕິເດ້ ເຫັນບໍ່? ໃຫ້ຮູ້ວ່າມັນງ່ວງ ຈ້ອງເບິ່ງ ຢຸດເບິ່ງ ເບິ່ງລົມຫາຍໃຈໄປພ້ອມ ມັນກໍບໍ່ງ່ວງ. ຕໍ່ມາກໍວິຈິກິດສາ ສົງໄສ ມັນກໍເປັນເຄື່ອງກັ້ນອີກ ກໍເບິ່ງມັນຮູ້ ມັນສົງໄສ. ອັນນີ້ຄືເປັນວິປັດສະນາລ້ວນເລີຍ. ແຕ່ສະມະຖະຄືເນັ້ນຄວາມສະຫງົບຊື່ໆ. ຈັ່ງໃດກໍຊ່າງ ບໍ່ໄດ້ສົນຮວມຫຍັງນະ ຊິເບິ່ງແຕ່ອັນດຽວ. ເບິ່ງອັນດຽວ ຄືເບິ່ງລົມຢ່າງດຽວນີ້ນະ. ອັນນີ້ຄືເນັ້ນຄວາມສະຫງົບ. ເບິ່ງບໍ່ເປັນ ພັດເປັນການບີບອີກເດ້ບາດ ບີບຄັ້ນ. ເຂົາເອີ້ນວ່າຂົ່ມທຳ. ຂົ່ມທຳໃນທີ່ນີ້ກໍຄືຂົ່ມອາລົມຫັ້ນແຫຼະ ໄປບີບຄັ້ນເລີຍ ມັນກັນເປັນການເພັ່ງເລີຍຫັ້ນນະ. ຂົ່ມທຳຫ້າມກິເລດ ໂດຍຈິດອັນເປັນສະສັງຂານນະ ແບບຊີ້. ຖ້າຫາກວ່າມັນເປັນສະມາທິ ມັນກໍບໍ່ແມ່ນສຳມາສະມາທິ ມັນກໍເປັນມິດສາ ເປັນສະມາທິທີ່ຜິດເດ້. ແຕ່ກໍເຂົ້າໄປໄດ້ຄືກັນ ແຕ່ວ່າຈິດບັດອອກມາພັດ ມັນກໍໂຫດ ມັນກໍມີພະລັງ ມັນບໍ່ນຸ້ມນວນເດ້ ມັນບໍ່ເປັນສຳມາສະມາທິ. ຖ້າສຳມາສະມາທິອອກມາ ຈິດກໍນຸ້ມນວນ ອ່ອນໂຍນນຸ້ມນວນເລີຍແຫຼະ. ມັນຊິເປັນຈັ່ງຊັ້ນ ເປັນອັນນັ້ນ ເປັນມິດສາ. ຢ່າງເຊັ່ນ ເຮົາໄປຢູ່ໝ່ອງຢ້ານໆ ຈັ່ງຊີ້ນະ ອັນນີ້ກໍຂົ່ມທຳໄດ້ຫ້າມກິເລດ ເພາະວ່າເພິ່ນບໍ່ໃຫ້ຈິດເພິ່ນຄິດນະ ໃຫ້ມັນຢູ່ກັບບັກຢ້ານອັນດຽວເດ້ ໃຫ້ມັນສະຫງົບຈັ່ງຊີ້ນະ. ບາງຄົນຈົນຢ້ານແຮງຈົນຍ່ຽວແຕກຍ່ຽວແຕນກໍມີ ໄປຂົ່ມເອົາເດ້ ໄປຜີປ່າຊ້າ ມັນບໍ່ມີຜີປ່າຊ້າກໍເຮັດໂລງເສຍນຳເຂົ້າໄປອີກບາດ ເຮັດໃຫ້ມັນຢ້ານຫັ້ນນະ. ມັນກໍຢ້ານແຕ່ຕອນເຈົ້າໄປຫັ້ນແຫຼະ ບັດກັບມາມັນກໍບໍ່ຢ້ານອີກຫັ້ນນະ. ສະນັ້ນ ສະມາທິທີ່ເປັນສຳມາສະມາທິ ຄືມີສະຕິຢູ່ໃນລົມຫາຍໃຈເຂົ້າອອກ ຫາຍໃຈເຂົ້າຮູ້ ຫາຍໃຈອອກຮູ້ ຮູ້ເທົ່ານັ້ນແຫຼະ. ເນັ້ນເອົາແຕ່ຄວາມສະຫງົບເດ້ ເຮົາຊິຕັ້ງຄວາມຮູ້ສຶກໄວ້ໃສ ທີ່ມັນເໝາະກັບເຮົາ. ເຮົາຊິມາຄອຍເບິ່ງຈຸດກະທົບມັນກໍໄດ້ ຈຸດກະທົບຂອງລົມເນາະ ລົມມັນກໍຍ່ອມກະທົບເຮົາຫາຍໃຈ ຊອມເບິ່ງເນາະ ຫາຍໃຈມັນຊິກະທົບຢູ່ໃນຮູດັງເຮົານີ້ ບາງຄົນກໍຢູ່ໃນປາຍຂີ້ສົບ ສົບຊິງໍໆ ນັ້ນມັນກໍອັດຢູ່ໃນຂີ້ສົບ ບາງເທື່ອມັນກໍຢູ່ໃນຊານຮູດັງຂອງເຮົາ. ເບິ່ງ ຫາຍໃຈເຂົ້າຫາຍໃຈອອກ ຊອມເບິ່ງ ຈັບຈຸດມັນຫັ້ນນະ ມັນຮູ້ເມື່ອຢູ່ແລ້ວເນາະ ແຕ່ວ່າມັນຊິບໍ່ທໍ່ກັນ ຮູດັງສອງຂ້າງ ຂ້າງໜຶ່ງ ທຸກຄົນນະ ມັນຊິບໍ່ມີດອກວ່າຊິອອກສະເໝີກັນ ລົມຫາຍໃຈນີ້ ບາງເທື່ອມັນຊິອອກຂ້າງຊ້າຍຫຼາຍກວ່າ ບາງເທື່ອຊິອອກຂ້າງຂວາຫຼາຍກວ່າ ຊອມເບິ່ງ ຮູ້ເມື່ອມັນເຂົ້າ ກໍຮູ້ເມື່ອອອກ ຮູ້ເມື່ອເຂົ້າ ຮູ້ເມື່ອອອກ ຢູ່ຫັ້ນແຫຼະ. ພໍດົນໄປ ດົນໄປບາດນີ້ ມັນກໍຊິມີປະຕິກິລິຍາ ບາງເທື່ອກໍຊິເຢັນ ເຢັນໝ່ອງລົມມັນກະທົບ ພໍລົມເບົາລົງກໍຊິເຢັນ ແຕ່ລົມບໍ່ເບົາມັນກໍຮ້ອນເດ້ແຫຼະ. ຈິດມັນກໍ ມັນບໍ່ໄດ້ຄິດໄປທາງໃດຫັ້ນນະ ຄືມັນເຝົ້າເບິ່ງແຕ່ໝ່ອງດຽວຫັ້ນນະ. ທຳອິດມັນກໍຊິເບິ່ງໄປນຳ ກໍຊິຄິດໄປນຳຢູ່ຫັ້ນນະ. ແຕ່ພໍດົນໄປ ດົນໄປ ມັນເມື່ອຍຄືກັນເດ້ບາດນີ້. ມັນກໍເລີ່ມບໍ່ສົນໃຈເລື່ອງຫຍັງ ມັນສົນໃຈຢູ່ໝ່ອງດຽວເດ້. ລົມກໍຊິໜ້ອຍລົງ ໜ້ອຍລົງ ຫາບາງເທື່ອມັນກໍຊິໜາໆຂຶ້ນຮູດັງ ເບິ່ງ ເພາະມັນກະທົບເດ້. ມັນຊິມຶນຫັ້ນນະ ມັນຊິໜາເຂົ້າ ໜາເຂົ້າຮູດັງ. ລາງຄົນກໍເປັນຫົວໃຫຍ່ໂຕໃຫຍ່ຂຶ້ນກໍມີ ລາງຄົນກໍເປັນແນວນັ້ນກໍມີ. ບາງຄົນກໍຊິເຢັນ ເຢັນໄປເລື້ອຍໆ ເຢັນໄປເລື້ອຍໆ ເຢັນໄປເລື້ອຍ ຈິດກໍເລີ່ມລະງັບ. ອັນນີ້ກໍເຂົ້າໄປສູ່ສະມາທິຄືກັນ ເລີ່ມລະງັບລົງ ໜ້ອຍລົງ ໜ້ອຍລົງ ຄວາມຮູ້ສຶກຫັ້ນນະ. ໃນທີ່ສຸດກໍເຂົ້າໄປສູ່ຄວາມສະຫງົບ ເປັນເອກະຄະຕາອາລົມກໍໄດ້. ແຕ່ວ່າຖ້າບໍ່ຖືກບາດນີ້ ຖ້າບໍ່ຖືກກໍປວດຫົວໝໍເກົ່າແລ້ວບາດນີ້. ເບິ່ງຫັ້ນ ປ່ຽນໃໝ່ ມັນບໍ່ຖືກ ໂອ້ ເຮັດແບບນີ້ບໍ່ຖືກເລີຍ ປ່ຽນມາຕາມລົມ. ຕາມລົມໃນທີ່ນີ້ຄືນຳລົມຫາຍໃຈຫັ້ນນະ ທີ່ມັນເຂົ້າແລ້ວມັນອອກ. ມັນເຂົ້າໄປໃນຮູດັງເຮົາ ແລ້ວມັນແລ່ນລົງມາ ລົງມາທ້ອງຊີ້ນະ ນຳຫັ້ນນະ. ພະເຈົ້າທຳມະເພິ່ນເອີ້ນວ່າອະນຸພັນທະນາ ຕາມເຂົ້າໄປ ເຂົ້າແລ້ວກໍມ້ວນອອກບາດນີ້ ແລ້ວກໍອອກ ລົມເຂົ້າລົມອອກນຳນະ. ອະນຸພັນທະນາແປວ່າຕາມ ອະນຸແປວ່າຕາມ ຕາມດູ ຕາມເບິ່ງ. ໂຕນີ້ຄັນມັນຖືກນະ ກັບເຮົາ ມັນຊິເຫັນລົມ. ການເຫັນລົມນີ້ດີກວ່າເຫັນຢ່າງອື່ນ ເພາະວ່າຫຼັງຈາກມັນເຫັນລົມ ຈິດໃຈແຮ່ງກໍອ່ອນຄັກ ອ່ອນອົງຍວກພຸ້ນແຫຼະ. ມັນຊິອ່ອນນຸ້ມນວນເລີຍແຫຼະ ຖ້າເຫັນລົມ ດີກວ່າເຫັນຢ່າງອື່ນ. ເຫັນລົມ ຈິດໃຈຊິອ່ອນນຸ້ມໄປເບິດເລີຍ ຮອດກະດູກກະດ້ຽວພຸ້ນແຫຼະ. ລົມມັນຊິຄືກັນກັບເປັນອາຍ ເປັນຄວັນ ເປັນຈັ່ງຊີ້ແຫຼະ. ມັນຊິໃສ ນັ່ງຕາກແດດນີ້ມັນກໍບໍ່ໄດ້ຮູ້ສຶກວ່າແດດ ຖ້າມາເຫັນລົມນະ ມັນຊິເປັນຊັ້ນ ມັນຊິເປັນໝອກເປັນຄວັນຫຸ້ມ ຈິດກໍສະຫງົບລະງັບເຂົ້າໄປ. ມັນເປັນໄດ້ຫຼາຍຢ່າງ ເພິ່ນເອີ້ນວ່າມັນເປັນສະພາວະ. ແຕ່ບາງຄົນຫັ້ນບໍ່ເຫັນຫຍັງ ໂຕບໍ່ເຫັນຫຍັງບັດສະບາຍໜ້ອຍໜຶ່ງ ມັນບໍ່ຄ່ອງ ລົມຫາຍໃຈໜ້ອຍລົງ ໜ້ອຍລົງ ໜ້ອຍລົງ ແລ້ວກະເຂົ້າໄປສູ່ຄວາມສະຫງົບ ເກີດປີຕິ ເກີດສຸກ ແລ້ວກະຈິດດິ່ງເຂົ້າໄປລະງັບຢູ່ພາຍໃນ ເປັນເອກະຄະຕາອາລົມ. ແບບນີ້ກະບໍ່ໄປຫຍຸ້ງກ່ຽວກັບສິ່ງໃດນະ. ແຕ່ພວກທີ່ເຫັນນັ້ນເຫັນນີ້ ເປັນຫັ້ນເປັນນີ້ນະ ເອົາອີກແລ້ວບາດນີ້ ໄປວົນຢູ່ນຳໝູ່ນັ້ນອີກແລ້ວບາດນີ້. ບາງເທື່ອກະເກີດປີຕິ ຂົນລຸກຂົນພອງສະຫຍອງເກົ້າອີກ ກະເປັນບ້າອີກບາດນີ້. ບາງເທື່ອພັດໄປເຫັນອັນນັ້ນອັນນີ້ ນັ່ງໄປຫຍຸ້ງນຳສິ່ງພວກນັ້ນອີກເດ້ບາດນີ້. ບາງເທື່ອພັດໄດ້ຍິນສຽງບາດນີ້ ມັນເປັນໄດ໋ ມັນລະງັບນີ້ກະໄດ້ຍິນຄືກັນສຽງ. ບາງເທື່ອກະມີສຽງຢູ່ທາງໃນພຸ້ນບາດນີ້ ສາລະພັດແຕ່ມັນຊິເປັນ ແຕ່ເປົ້າໝາຍຄືຄວາມສະຫງົບ. ອັນນີ້ສະມະຖະເນາະ ຊິເປັນຫຍັງກະຢ່າມແຫຼະ ເປົ້າໝາຍຄືຄວາມສະຫງົບ. ເບິ່ງລົມຫາຍໃຈໜ້ອຍເຂົ້າໜ້ອຍເຂົ້າ ກະເຂົ້າໄປສູ່ຄວາມສະຫງົບ. ພໍສະຫງົບແລ້ວບາດນີ້ ຄວາມສະຫງົບກະຫຼາຍຊັ້ນ ໃຫ້ມັນລະອຽດເຂົ້າໄປອີກ ເປັນພັກໆ ເປັນຫຼາຍໆຊັ້ນ ຫຼາຍໆຂັ້ນຕອນ. ເຊັ່ນເພິ່ນຕັ້ງຊື່ມັນວ່າຊານຫັ້ນເດ້ ຈິງໆກະຄືສະມາທິຫັ້ນແຫຼະ ຄືຈິດມັນໄປລວມເປັນອັນດຽວຫັ້ນນະ. ທີ່ວ່າມັນເຂົ້າໄປ ກະຄືມັນສຳເລັດ ສຳເລັດເປົ້າໝາຍໃນການຝຶກໃຫ້ຈິດສະຫງົບຫັ້ນນະ. ເຂົາເຈົ້າ ເຊິ່ງເພິ່ນເອີ້ນວ່າເພັ່ງ ເພັ່ງສຳເລັດ ເພິ່ນກະເອີ້ນວ່າເປັນຊານ ຫຼືວ່າເປັນສະມາບັດ ເປັນສົມບັດ ສົມບັດຂອງການເພັ່ງວ່າຊັ້ນເຖາະ. ກະໄດ້ຫຍັງແຫຼະ ກະໄດ້ຄວາມສະຫງົບນີ້ເຂົ້າໄປ. ແຕ່ຄວາມສະຫງົບມັນມີຫຼາຍຂັ້ນເນາະ ມັນປານີດຂຶ້ນໄປຫັ້ນນະ. ຊານທຳອິດເພິ່ນເອີ້ນວ່າປະຖົມມະຊານ ເບື້ອງຕົ້ນ ສະມາທິທີ່ເຂົ້າໄປເບື້ອງຕົ້ນ ເອີ້ນວ່າປະຖົມມະຊານ ໃນຄຳໜຶ່ງເພິ່ນເອີ້ນວ່າອັບປະນາ. ເຊິ່ງຖ້າຜູ້ໃດເປັນແນວນີ້ ຮູ້ໄດ້ໂລດວ່າ ມັນເປັນປະຖົມມະຊານ. ມັນຊິມີອາການຂອງມັນຫ້າຢ່າງ ຫຼືວ່າອົງປະກອບຫັ້ນແຫຼະ. ມີຫຍັງ? ມີວິຕົກ ມີວິຈານ ມີປີຕິ ມີສຸກ ເອກາຄະຕາ ຢູ່ໃນຫັ້ນນະ. ວິຕົກມັນຄືແນວໃດ? ວິຈານຄືແນວໃດ? ປີຕິ ສຸກ ເຮົາຮູ້ ປີຕິກັບສຸກນີ້ເຮົາຮູ້. ເອກາຄະຕາກະຄືຈິດມັນລວມກັນເປັນໜຶ່ງ ເປັນອັນດຽວຫັ້ນນະ. ວິຕົກຄືກັນ ແນວຄິດ ຄືເຮົາເບິ່ງລົມໄປ ມັນກະມີແນວຄິດເນາະ. ນັ້ນແຫຼະ ແນວຄິດມັນກະບໍ່ໄດ້ຢຸດເດ້ ມັນກະຄິດຂອງມັນຢູ່ຫັ້ນ. ມັນຄິດວາງໂຕນີ້ ມັນກະໄປຄິດໄປໂຕໃໝ່ຫັ້ນນະ. ກະຈິດກະເບິ່ງລົມໄປ ຄວາມຮູ້ສຶກກະເບິ່ງລົມ ເບິ່ງລົມຫາຍໃຈໄປ ແນວຄິດກະພຸ່ງຢູ່ຊັ້ນນະ. ອັນນັ້ນເພິ່ນເອີ້ນວ່າວິຕົກ. ວິຈານ ວິຈານກະຄືແນວຄິດມັນລະງັບລົງ. ກະຄືເຮົາປະຄອງລົມໄດ້ ເຮົາປະຄອງລົມໄດ້ ປະຄອງສະຕິຢູ່ກັບລົມໄດ້ຫັ້ນເດ້. ແນວຄິດມັນລະງັບບາດນີ້. ຖ້າຊິປຽບທຽບກະຄືໄປຫາສິ່ງຂອງ ຫຼືວ່າຫາຄົນກະໄດ້ ໄປຫາຄົນໃນກຸ່ມຄົນທັງຫຼາຍຫັ້ນນະ. ຄືໃນງານບຸນຊະ ບຸນອີ່ຫຍັງກະແລ້ວແຕ່ ເອົາບຸນພະເວດນະ ຈັ່ງຊີ້ນະ ເຮົາໄດ້ໄປຫາໝູ່ ໝູ່ເຮົາຫັ້ນແຫຼະ ຫາມັນກະ ຕາມັນກະເຫັນຢູ່ຊັ້ນແຫຼະ ຄົນມັນສາລະພັດເນາະ ມັນຫຼາຍຫັ້ນນະ ແຕ່ຫາກບໍ່ແມ່ນຜູ້ເຮົາຫາຫັ້ນນະ. ອັນນີ້ປຽບທຽບ ເຫັນຜູ້ນັ້ນເຫັນຜູ້ນີ້ ມັນກະບໍ່ແມ່ນ ກະຫາຕໍ່ໄປ. ກະຄືເຮົາເບິ່ງລົມຫັ້ນນະ ກະຈະເບິ່ງລົມໄປນຳ ແນວຄິດກະມີຢູ່ປານນັ້ນ ມັນຂອງມັນບໍ່ທັນໄດ້ລະງັບເດ້. ອັນນີ້ຄິດນະ ເພິ່ນວິຕົກ ຫາໄປ ຫາໄປ ເບິ່ງໄປເລື້ອຍໆ ເບິ່ງໄປ ຕໍ່ມາໄປເຫັນບັດ ໂອ້ ໝູ່ເຮົາຢູ່ພຸ້ນເນາະ ວ່າມັນໃສ່ເສື້ອສີແດງໆ ພຸ້ນນະ. ອ້າວ ໃນເມື່ອຫາເຫັນແລ້ວ ມັນຊິຫາ ມັນກະບໍ່ໄດ້ຫາແລ້ວບາດນີ້. ນັ້ນແຫຼະຄືໄອ້ວິຕົກດັບລົງ ການຫາໄດ້ສິ້ນສຸດລົງແລ້ວ ເຂົ້າໃຈບໍ່? ນັ້ນແຫຼະ ບາດນີ້ມັນເປັນວິຈານ ເຂົ້າໃຈບໍ່? ຈິດຫັ້ນຈົດຈ່ອໃນຄົນຄົນນັ້ນແຫຼະ ເພາະມັນເຫັນແລ້ວເດ້ ເຫັນເປົ້າໝາຍແລ້ວ ວ່າຊັ້ນຊະໄປ. ກະຄືຈັບລົມໄດ້ແລ້ວບາດນີ້ ສະຕິຫັ້ນໄປກັບລົມແລ້ວບາດນີ້ ບໍ່ຫຼຸດແລ້ວບາດນີ້ ໄປກັບລົມຫັ້ນແຫຼະ. ມັນຊິຫຼຸດບໍ່? ມັນຈ້ອງຢູ່ ຕາບໍ່ກະພິບເລີຍຫັ້ນ ຢ້ານຄົນທີ່ເຮົາຫາຫັ້ນ ຢ້ານມັນໄປບັງກັບຜູ້ອື່ນອີກເດ້ ເຂົ້າໃຈ. ເຮົາໄດ້ເພັ່ງເຂົ້າໄປໝ່ອງດຽວເລີຍ. ອັນນັ້ນຄືເຊົາຫາແລ້ວບາດນີ້. ຜີວ່າບໍ່ ມັນຊິຫາ ມັນເຫັນແລ້ວເນາະ ເຫັນບໍ່? ນັ້ນແຫຼະ ວິຕົກ ແລ້ວກະວິຈານ. ເບິ່ງໂລດ ເບິ່ງ ເຮົາເບິ່ງໄປໂລດ ເບິ່ງລົມຫາຍໃຈນີ້ ເບິ່ງ ຖ້າຈັບລົມໄດ້ ລະງັບປັບໂລດ ອັນຄວາມຄິດນີ້ບໍ່ມີໂລດໃດ ຫາຍວັບໂລດ. ມັນໄປນຳອັນກັບລົມເລີຍ ນັ້ນແຫຼະ. ອັນນັ້ນເປັນວິຈານ. ໃນເມື່ອເຫັນຄົນຄົນນັ້ນແລ້ວ ເຮົາເຊົາຫາ ເຮົາກໍດິ່ງເຂົ້າໄປເລີຍ ດິ່ງເຂົ້າໄປ ດິ່ງເຂົ້າໄປ ດິ່ງໄປ ໄປຮອດປຶບ ວິຈານຫາຍໄປໄດ້ບາດນີ້ ເກີດປີຕິ ໂອ້ຍ ມີແຮງເດ້ ກູຫາມຶງຈົນເມື່ອຍ ເພິ່ນວ່າ ກູລະຫາເບິດມື້ລະຫາມຶງນີ້ ມີແຮງເດ້ ເພິ່ນວ່າ ແນ່ ປີຕິເດ້ບາດນີ້ ຂົນລຸກ ຈິດໃຈນຳ ຈິດໃຈມັນຊູຂຶ້ນແລ້ວເດ້ ຂົນພອງຂຶ້ນແລ້ວ ໂອ້ຍ ມີແຮງເດ້ ເພິ່ນເຊົາຫາແລ້ວເດ້ບາດນີ້ ເຫັນແລ້ວເດ້ບາດນີ້ ເຂົ້າໃຈບໍ່? ແລ້ວກໍເຊົາຈ້ອງອີກ ເພາະວ່າມັນມາເຫັນມັນແລ້ວ ເຂົ້າໃຈບໍ່? ແຕ່ກີ້ນະ ຫົວຈ້ອງ ຕາບໍ່ກະພິບແລ້ວ ພໍຈະແລ່ນພຸ້ນແລ້ວ ມັນວຽນໄປທາງກະວຽນນຳພຸ້ນແລ້ວ. ນັ້ນແຫຼະ ຄືບໍ່ປາລົມເລີຍ ມັນຕໍ່ກັບລົມເລີຍບາດນີ້. ອັນຕອນຕົວວິຈານນະ ເຂົ້າໄປຮອດເກີດປີຕິບາດນີ້ ໂອ້ຍ ມີແຮງເດ້ ຂ້ອຍລະຫາເຈົ້າຈົນເມື່ອຍ ເພິ່ນວ່າ. ຫຼັງຈາກໄປນຳກັນ ສຸກບາດນີ້ ຄຸຍກັນສາລະພັດເລີຍບາດນີ້ ຄັນແມ່ນຄົນເຮົາກໍໄດ້. ອັນນີ້ເວົ້າເລື່ອງອາລົມທີ່ມັນເປັນ ສຸກ ແລ່ນເຂົ້າໄປເປັນອັນດຽວກັນເລີຍບາດນີ້. ລະຫວ່າງຜູ້ຫາກັບຜູ້ຖືກຫາ ແລ່ນເຂົ້າໄປເປັນອັນດຽວກັນບາດນີ້. ເພິ່ນເອີ້ນເອກັກຄະຕາອາລົມ ເອກະທີ່ແປວ່າບໍ່ເປັນຫຍັງເດ້ບາດນີ້ ບໍ່ເປັນພະອີກດ້ວຍນະ ບໍ່ເປັນໂຍມ ບໍ່ເປັນຫຍັງເລີຍບາດນີ້ ອັນເຂົ້າໄປຫັ້ນນະ. ນີ້ແຫຼະຄືສະມາທິ ເຂົ້າໃຈບໍ່? ເປັນຢູ່ບໍ່ລະ? ມືດຕຶບ. ຖ້າຜູ້ໃດບໍ່ເປັນກໍເອົາ ວິຕົກວິຈານຕໍ່ໄປ ຍັງຫາຕໍ່ໄປ ຫາຕໍ່ໄປ. ເຮົາຫາບໍ່ທັນໄດ້ ບໍ່ທັນເຫັນເດ້. ຄັນເຫັນແລ້ວ ມີແຮງແລ້ວ ເລີ່ມມີແຮງແລ້ວ ເຖິງວ່າຊິບໍ່ເຂົ້າໄປສູ່ສຸກເອກັກຄະຕາ ແຕ່ມີແຮງແລ້ວ. ອັນວິຕົກດັບລົງຫັ້ນນະ ເປັນວິຈານແລ້ວ ເລີ່ມແລ້ວ ບັດເລີ່ມແລ້ວ ເລີ່ມ ຈັກໜ້ອຍກໍຫຼຸດອີກແລ້ວຫັ້ນນະ. ຖ້າກະພິບນີ້ກໍຫຼຸດ ມີແນວມາກວນບໍ່ໄດ້ແລ້ວຫັ້ນນະ ຫຼຸດປຶດ ແລ້ວບັດນີ້ຄ້າຍເດ້ບາດນີ້ ໂອ້ຍ ກູກຳລັງຊິສະຫງົບຢູ່ບາດນີ້ ໄກ່ຂັນກໍຈະບິດຄໍມັນພຸ້ນບາດນີ້. ເປັນຫຍັງລະ ເພິ່ນຈັ່ງຊິກຳລັງຊິສະຫງົບ ເພິ່ນກຳລັງຄັກເພິ່ນນັ້ນແລ້ວ. ແຕ່ຄັນແກັບເຂົ້າໄປແລ້ວບໍ່ມີຫຍັງກວນເພິ່ນໄດ້ບາດນີ້ ມຶງຢາກເປັນຫຍັງກໍເປັນໂລດ. ເພິ່ນກໍຊົງຢູ່ນັ້ນ ນັ້ນແຫຼະ ອັນນີ້ຄືສະມະຖະ. ແຕ່ວ່າເຂົ້າໄປໄດ້ເທື່ອທີໜຶ່ງແລ້ວ ຫົວເຫິງໄດ້ບາດນີ້ຊິເຂົ້າໄປໄດ້ອີກ ເພາະຈິດເພິ່ນບໍ່ພໍດີ ແລ້ວເພິ່ນຢາກໄດ້ບາດນີ້. ແຕ່ກໍຮູ້ວິທີເຮັດບາດນີ້ ມັນກໍຊິພະຍາຍາມຢູ່ ມັນຊິໄປລັກເຮັດຜູ້ດຽວໄດ້ບາດນີ້. ມາ ກູນັ່ງຈັ່ງຊີ້ມື້ນະ ມັນເປັນ ເພິ່ນຈື່ຮອດວິທີມັນຜູ້ໃດ ກູຫັນໜ້າໄປຊ່ຳນີ້ ກູເຮັດຄ້າງຊ່ຳນີ້ນະ ກູເຮັດຈັ່ງຊີ້ ເພິ່ນກໍຊິໄປເຮັດຄືເກົ່າ ເພິ່ນນະ ຈ້າງກໍບໍ່ເປັນ ເພາະວ່າມັນເກີນຈິດນະ ມັນຢາກເດ້ ມັນມີຕັນຫາ ມັນມີຄວາມຢາກ ແລ້ວກໍຊິພະຍາຍາມເຮັດໄປເຮັດມາ ມັນເມື່ອຍ ພະຍາຍາມໄດ້ບາດນີ້ ແຕ່ເຮົາເຮັດເປັນບາດນີ້ ເອົາເປັນບາດນີ້ ຄັກໂພດບາດ ເປັນບາດເທື່ອທີສອງ ໂອ້ຍ ບໍ່ຢາກສົນນຳຫົວຜູ້ໃດແລ້ວບາດນີ້. ທ່ຽວໄປເຮັດນັ້ນແຫຼະ ມຶງຢາກໄປຮອດທີ່ໃດ ມຶງຢາກເປັນຫຍັງເປັນໂລດ ກູບໍ່ໄດ້ສົນ ກູຊິເຂົ້າໄປແກັບຂອງກູຢູ່ຫັ້ນແຫຼະບາດນີ້ ຕິດເລີຍບາດນີ້. ເພິ່ນຊິວ່າມັນຕິດສະມາທິ ເປັນຢາເສບຕິດຫັ້ນນະ ເຂົ້າໃຈບໍ່? ອັນນີ້ຍັງບໍ່ໄດ້ວິເສດວິໂສອີ່ຫຍັງດອກ ກິເລດແຮງຫຼາຍກວ່າເກົ່າ ເຂົ້າໃຈບໍ່? ຕ່າງກັບໝໍຈະເລີນມະຫາສະຕິປະຖານ. ໝໍນີ້ຊິເຊືອດເຊືອນກິເລດໄປເລື້ອຍໆ ເລື້ອຍໆ ເລື້ອຍໆ ຈິດນີ້ແບບມັນເຢັນຫັ້ນນະ ມັນເຢັນເຊີຍ ມັນບໍ່ສົນກັບອີ່ຫຍັງຫັ້ນນະ ເຂົາເຈົ້າ ເວລາເກີດຫຍັງຂຶ້ນ ມັນກະວາງໄດ້ງ່າຍ ຈິດມັນບໍ່ໄປຂ້ອງ ເຂົ້າໃຈບໍ່? ນັ້ນແຫຼະ ແຕ່ວ່າມັນກະດີ ຈະເລີນອັນສະມາທິນະ ຈິດຕັ້ງໝັ້ນເປັນສະມາທິແລ້ວ ຊິຮູ້ເຫັນທຸກສິ່ງຢ່າງຕາມເປັນຈິງ. ໃນເມື່ອເຮົາເຂົ້າໄປສະຫງົບ ຖອນອອກມາແລ້ວ ມັນຊິມີກຳລັງໃນການຈະເລີນວິປັດສະນາ. ແຕ່ຖ້າເຮົາບໍ່ມີສະມາທິ ເຮົາຊິຈະເລີນວິປັດສະນາໂລດນີ້ກະໄດ້ ແຕ່ວ່າຄວາມສະຫງົບມັນຊິຕາມມາທີຫຼັງ ແລ້ວແຕ່ການສັ່ງສົມຂອງໃຜຂອງມັນ. ແຕ່ວ່າສະມະຖະນີ້ເອົາຄວາມສະຫງົບມາກ່ອນ ແລະປັນຍາຊິຕາມມາທີຫຼັງ ວິປັດສະນາຊິຕາມມາທີຫຼັງ. ແຕ່ວິປັດສະນາຫັ້ນບໍ່ສົນເລື່ອງຄວາມສະຫງົບ. ຄືຊິຈະເລີນສະຕິ ຮູ້ທັນປັດຈຸບັນ ຫຼັງຈາກຫັ້ນຄວາມສະຫງົບມັນຕາມມາເອງຫັ້ນນະ ແລ້ວແຕ່ວ່າເຮົາຊິຖະໜັດທາງໃດຫັ້ນນະ. ແຕ່ວ່າເຮົາບໍ່ຮູ້ ເອົາແມ່ນໝົດທັງສອງຢ່າງນີ້ແຫຼະ ວ່າມັນຊິເປັນຫຍັງ ຢ່າຂອງມັນນີ້ ເກາະລົມຫາຍໃຈໄວ້ກ່ອນ ອີ່ຫຍັງມາກະທົບຊິຮູ້ເມື່ອ ຊິຮູ້ຊື່ໆ ຮູ້ຊື່ໆໃດ໋. ຢ່າສູ່ໄປນຳມັນ ຄັນໄປນຳມັນກະບໍ່ເປັນສະມາທິດອກ ເປັນສະມາປິ ເຮັດເບິ່ງ. ຖ້າຜູ້ໃດເປັນຄືອາຈານວ່ານີ້ ໂອ້ ຫັ້ນແຫຼະ ບໍ່ຕ້ອງໃຫ້ໃຜບອກວ່າ ໂອ້ ອັນນີ້ຄືອາການຂອງສະມາທິ ຫຼືວ່າຂອງฌານ ฌານທີໜຶ່ງ. ຖ້າໄດ້ฌານທີໜຶ່ງ ແລະ ฌານທີສອງມັນຊິຕາມມາ. ຖ້າຍັງປະຖົມມະฌານໃຫ້ເກີດນະ ຕົວທີສອງມັນຊິຕາມມາ. ມັນບໍ່ຢູ່ຫັ້ນດອກ ເພາະມັນຫຼິ້ນຢູ່ເລື້ອຍໆເດ້ ມັນຊິໄປເລື້ອຍໆ ເລື້ອຍໆ ເລື້ອຍໆ. ບາງຄົນພຸ້ນແຫຼະ ຊັດຮອດຈະຕຸດຖະฌານ ฌານທີສີ່ ຫຼືວ່າເລີຍຫັ້ນໄປຮອດອະຮູບະฌານ ເປັນສະມາບັດທັງແປດ ມັນຊິພັດທະນາໄປເລື້ອຍໆ ເພາະມັນລະອຽດໄປ ມັນກໍມີຄວາມສຸກເປັນຊັ້ນໆເຂົ້າໄປ. ເຂົາເຈົ້າວ່າ ໂອ້ຍ ມັນບໍ່ໄດ້ຜີບ້າໃດຊິໄປຫຼິ້ນ. ຄັນແມ່ນວ່າເປັນໂຍມກະເຄີຍໄປແບບມ່ວນຊື່ນ ມະຫໍລະສົບ ພວກມັນຫຍັງ ໂອ້ ມັນປີກໂລດ. ຄັນຢ່າງເຂົ້າຮອດປະຖົມມະฌານ ມັນຊິປີກຈາກໝູ່ຂະໜາດ ບໍ່ໄປແລ້ວ ແຕ່ມັນຊິໄປນຳໝູ່ແບບຊີ້ ບາດນີ້ມັນຊິຕ່າງກັນໃດ໋ ແນວຄິດຈິດໃຈທຸກສິ່ງຢ່າງກັບເລີຍ. ເພາະວ່າມັນມີເຄື່ອງຕໍ່ລອງເດ້. ຕໍ່ລອງຫຍັງ? ເອົ້າ ຈະໄປນັ້ນໄດ້ຫຍັງ? ມັນຊິຖາມ. ຄວາມສຸກບໍ? ຄືຄວາມສຸກມັນຊິຕໍ່ລອງກັນ. ມັນກໍຕ້ອງເລືອກເອົາຕົວດີທີ່ສຸດແຫຼະ. ຄືນັກບວດນີ້ຄືກັນ. ສົມມຸດພະເຮົານີ້ຈະເລີນເຂົ້າແມ້ຮອດປະຖົມມະฌານ ຖາມວ່າຢາກສິກບໍ່? ຢາກສິກ. ແຕ່ສິກບໍ່? ຈ້າ ມັນຊິໄປ. ບໍ່ແລ້ວ ມັນຕົວນີ້ຄັກກວ່າເວີຍ. ມັນເອົາມາທຽບກັນເບິດແລ້ວ. ຊີວິດ ທັງຊີວິດເກີດມາຈົນຮອດປານນີ້ ກູບໍ່ເຄີຍໄດ້ສ່ຳນີ້ ວ່າຊັ້ນໄປ. ນີ້ ມັນມີທາງເລືອກຂອງມັນໂລດບາດນີ້ ເຂົ້າໃຈບໍ່? ຖາມວ່າຢາກສິກບໍ່? ອາລົມເປັນບາງຢ່າງ ມັນກໍໄປທຳມະດາ. ແຕ່ບັດແລ້ວມັນຊິເອົາມາແທກກັນໄດ້ບາດ ເອົາມາວັດແທກກັນ. ໂອ້ ບໍ່ ເອົາຕົວພີ້ ມັນວ່າຊີ້ເດ້. ມັນຊິເປັນຈັ່ງຊັ້ນ ແລ້ວມັນກໍຈະເລີນຂຶ້ນໄປ ສູງໆຂຶ້ນໄປ. ນີ້ແຫຼະ ເພາະວ່າພວກເຮົາມັນທຳບໍ່ໄດ້ເດ້. ທີ່ຈະເລີນບໍ່ໄດ້ນີ້ ມັນມີຫຼາຍເຫດຫຼາຍປັດໄຈ. ຈະເລີນສະມາທິນີ້ບໍ່ໄດ້ນີ້ນະ ຫຼາຍເຫດຫຼາຍປັດໄຈ. ນີ້ແຫຼະ ນີ້ກໍເບິ່ງເຮົານັ່ງຢູ່ຈັ່ງຊີ້ແຫຼະ ເວລາຟັງທຳນະ ໜຶ່ງ ເຮົາບໍ່ເຄົາລົບ ບໍ່ເຄົາລົບ ບໍ່ໃສ່ໃຈຫັ້ນນະ ບໍ່ໂສຕະວາທະນາ ບໍ່ຕັ້ງໃຈຟັງຫັ້ນນະ ຈັ່ງຊິໄປເຂົ້າໃຈງ່າຍໆ. ມັນເປັນວິບາກ ບາງເທື່ອເຮົາກໍອາດຊິຕິຕຽນພ້ອມ ຟັງໄປນຳ ຕິຕຽນໄປນຳ ນັ້ນແຫຼະມັນຊິກັ້ນເຮົາ ຈິດຕົວນັ້ນແຫຼະ. ມັນກັ້ນ ບໍ່ເຂົ້າໃຈ ຟັງກໍໄດ້ ຟັງ ຕໍ່ໃຫ້ພະພຸດທະເຈົ້າມາເທດຍັງບໍ່ເຂົ້າໃຈ ມັນຊິເປັນຈັ່ງຊັ້ນ ມັນກັ້ນເດ້ ການຟັງທຳ ເຮົາບໍ່ເຄົາລົບເດ້ ແລ້ວກໍບໍ່ເຂົ້າເຖິງໃນປະຕິບັດນະ. ສັງເກດບໍ່ ເວລາເຮົາຟັງເຂົ້າໃຈນີ້ ເຮົາຊິຄັກ ເວລາຟັງເທດເຮົາຊິຈ້ອງ ອາຈານຟັງເທດນີ້ ແທບຈະບໍ່ກະພິບເລີຍນະ ຈ້ອງໂລດ ເພາະຢ້ານຂາດຕອນເດ້. ມັນປານນັ້ນ ຜູ້ໃດເຮົາຈັ່ງເຂົ້າໃຈ. ເວລາຫຼວງພໍ່ໃຫຍ່ເພິ່ນເທດ ຈຶ່ງ ໂອ້ຍ ບໍ່ມີງ່ວງຈັກດີ້ໂລດ ຈ້ອງ ຈ້ອງໂລດ. ເພິ່ນເວົ້າເລື່ອງຫຍັງ ເພິ່ນເວົ້າເລື່ອງຫຍັງ ເຮົາຊິກຳຫົວຂໍ້ເລີຍ ແລ້ວມັນຊິຂະຫຍາຍໄປຈັ່ງໃດຫັ້ນນະ. ໂດຍສະເພາະຄືເວົ້າເລື່ອງການປະຕິບັດນີ້ ການຈະເລີນສະມາທິ ຫຼືວ່າວິປັດສະນາ ເຮົາຊິບໍ່ພາດເລີຍ. ເພາະເຮົາຢາກເຮັດຖືກເດ້ ມັນເປັນຈັ່ງຊັ້ນ. ແລ້ວບາດນີ້ຍັງຈະຟັງເຂົ້າໃຈ ເຮັດຖືກໂລດ. ແຕ່ມັນຍາກເດ້ ຊິເຂົ້າໃຈຕົງຫັ້ນນະ. ນີ້ສະມາທິນີ້ຄືກັນ ວິປັດສະນາແຮງໄກໆເລີຍ ວ່າເຮົາຊິໄປເຂົ້າໃຈຕົງ. ບາງຄົນກໍຟັງມາຫຼາຍຫັ້ນນະ ຟັງຫຼາຍ ແຕ່ວ່າມັນລວກໆຫັ້ນນະ. ຈັກຊິເອົາໂຕໃດເລີຍບາດນີ້ ບັດໄປເຮັດແລ້ວບໍ່ໄດ້ຈັກແນວບາດນີ້. ບາງຄົນ ໂອ້ຍ ເຮົາບໍ່ນັ່ງກໍໄດ້ດອກ ເຮົາຊິຈະເລີນວິປັດສະນາ ເພິ່ນວ່າ ເຮົາຊິເບິ່ງຈິດ ເພິ່ນວ່າ. ເບິ່ງຈັ່ງໃດລະວະ ເຮົາຊິເບິ່ງຈັ່ງໃດເປັນບາດນີ້ ເຮົາບໍ່ເຂົ້າໃຈເນາະ. ມັນກໍໂດນຫຼອກເທົ່ານັ້ນແຫຼະບາດນີ້ ເຫັນນະ. ແຕ່ວ່າຄັນເຮັດຖືກ ມັນບໍ່ຍາກເດ້ ມັນງ່າຍໆ. ພຸດທະເຈົ້າບໍ່ໄດ້ສອນໃຫ້ຍາກ ແຕ່ເຮົາຍາກເອງ ແຕ່ວ່າມັນບໍ່ໄດ້ຍາກ. ເອົ້າ ແຈ້ງແລ້ວ ເກັບວັດຊະ.